verb to be ນະ. Verb to be ນີ້ໄດ້ໃຊ້ໃນຊີວິດປະຈຳວັນຕະຫຼອດເລີຍ, ສະນັ້ນທຸກຄົນຕ້ອງຮູ້ຫຼັກການຂອງມັນໜ້ອຍໜຶ່ງເນາະ. ເບິ່ງຄລິບນີ້ລະແມ່ນພວກເຈົ້າສາມາດນຳໃຊ້ verb to be ໄດ້ເນາະ, ສາມາດນຳໃຊ້ມັນໄດ້. ຄລິບນີ້ອາຈານຈະສອນຄົບທຸກຢ່າງເລີຍ, ບໍ່ວ່າຈະເປັນການແຈກ verb, ວິທີນຳໃຊ້ຂອງມັນ, ຫຼັກການນຳໃຊ້ຂອງມັນ ຫຼືວ່າເຮົາຊິໃຊ້ປຽວຄຳຖາມ, ປຽວບໍ່ເລົ່າ, ປຽວບໍລິເສດ, ແມ່ນອາຈານຈະແນະນຳໝົດໃນຄລິບວິດີໂອນີ້ເດີ. ຢ່າລືມກົດຕິດຕາມໃຫ້ອາຈານແດ່ນະ, ກົດຕິດຕາມແລ້ວກໍກົດໄລໃຫ້ອາຈານແດ່ ເພື່ອເປັນກຳລັງໃຈໃຫ້ອາຈານເດີ. ໂອເຄ verb to be ນີ້ເນາະ, ພາສາອັງກິດເຂົາຮ້ອງວ່າ verb to be, ພາສາລາວແປວ່າ ເປັນຢູ່ຄືແມ່ນເນາະ, ມີຄວາມໝາຍວ່າເປັນຢູ່ຄືແມ່ນນະ, ໃນສາມຕົວນີ້ນະ ທີ່ແປວ່າເປັນຢູ່ຄືແມ່ນ. ເຊິ່ງໃນນີ້ ໃນພາສາອັງກິດນີ້ນະ ມັນຈະມີຢູ່ສາມໂຕນີ້ ກໍຄື is, am, are. ສາມໂຕນີ້ຈະເປັນໂຕຊ່ວຍຂອງປະໂຫຍກ ເຮັດໃຫ້ປະໂຫຍກສົມບູນແບບນະ. ໂຕນີ້ນີ້ເຂົາຮ້ອງວ່າເປັນ ອັນນີ້ສະບັບຂອງ present simple ເດີ ຂອງ present ນະ ຈະເປັນໂຕນີ້. Present ແປວ່າ ເດີທຸກຄົນ ແປວ່າປັດຈຸບັນນະ. ອັນນີ້ NT ໂອເຄ. ແລ້ວສຳລັບຂອງການແຈກ verb ຂອງມັນນະເນາະ, I ໄປກັບ am, you, we, they ໄປກັບ are ແລ້ວກະ he, she, it ໄປກັບ is ນະ. ແລະ ບັດນີ້ຈະມີຄຳວ່າປະທານເອກະພົດ ກໍໄປກັບ is. ເອກະພົດແມ່ນຫຍັງເນາະ? ເອກະພົດໝາຍຄວາມວ່າໜຶ່ງສິ່ງໜຶ່ງດຽວ, ໜຶ່ງຄົນ, ຖ້າເປັນຄົນກໍເປັນໜຶ່ງຄົນ, ຖ້າເປັນວັດຖຸສິ່ງຂອງກໍເປັນໜຶ່ງຢ່າງເນາະ, ຖ້າເປັນສັດກໍເປັນໜຶ່ງໂຕ ຫຼືວ່າໜຶ່ງອັນຫັ້ນນະ. ຖ້າເປັນໂຕນີ້ເນາະ ກໍຄືອັນນີ້ແມ່ນ marker, marker ເປັນປະທານເອກະພົດໄດ້ນະ. ແລະ ວ່າຕົວຢ່າງວ່າ marker is blue ສົມມຸດນະ, ນີ້ marker ຕົວນີ້ເປັນສີຟ້ານີ້ ຈະແປວ່າເປັນ. ແລະ ບັດທີນີ້ ຖ້າເປັນປະໂຫຍກປະທານພະຫຸພົດ, ປະທານພະຫຸພົດໝາຍຄວາມວ່າສອງຢ່າງນະ, ສອງສິ່ງນີ້ກໍຄື markers are blue and red ນະ, marker are blue and red ສົມມຸດນະ ມັນຈະເປັນແນວນັ້ນນະ. ອັນນີ້ຄືການໃຊ້ຂອງຄຳວ່າພະຫຸພົດ ໝາຍຄວາມວ່າສອງຢ່າງຂຶ້ນໄປນະ. ຖ້າເປັນຄົນ ຮຽກວ່າ ສິມພອນ and ມະລິ ສົມມຸດຈັ່ງຊີ້, ອັນນີ້ຈະເປັນສອງຄົນນະ, ຈະເປັນພະຫຸພົດ ຈະຕ້ອງເປັນ are teachers ສົມມຸດເນາະ, ສິມພອນກັບມະລິເປັນອາຈານສອນ ສົມມຸດນະ. ແລ້ວຖ້າເປັນ is ສົມມຸດວ່າ ສິມພອນ is a teacher ເນາະ, ກໍຄື ສິມພອນເປັນນາຍຄູ ສົມມຸດຈັ່ງຊີ້. ອັນນີ້ຄືເຂົາເອີ້ນວ່າປະທານເອກະພົດນະ, ປະທານພະຫຸພົດ ໃຫ້ເຂົ້າໃຈນຳກັນແນວນັ້ນ. ແລະ ຕົວນີ້ຄືການແຈກ verb ເນາະ, ໃຫ້ຈື່ນຳກັນ I ໄປກັບ am ບໍ່ແມ່ນ I ໄປກັບ are. ຖ້າຜູ້ໃດເລືອກ are ລະແມ່ນຜິດນະ. ແລະ ບັດນີ້ he, she, it ໄປກັບ is ບໍ່ແມ່ນ are. ຖ້າຜູ້ໃດເລືອກ are ລະແມ່ນຜິດ. ມັນຈະເປັນຈັ່ງຊັ້ນເນາະ. ອັນນີ້ຄືຫຼັກການໃຊ້ຂອງມັນ, ເຂົາເອີ້ນວ່າເປັນກົດ ເປັນການແຈກ verb ຂອງ verb to be ເດີ. ແລະ ບັດນີ້ເຮົາມາເບິ່ງກ່ຽວກັບການນຳໃຊ້ຂອງ ເຮົາຊິໃຊ້ເປັນປະໂຫຍກບອກເລົ່າແນວໃດ ແລ້ວກໍປະໂຫຍກປະຕິເສດແນວໃດ ແລ້ວກໍປະໂຫຍກຄຳຖາມແນວໃດນະ. ໂອເຄ ບັດນີ້ເຮົາມາເບິ່ງຕົວຢ່າງການນຳໃຊ້ຂອງ verb to be ເນາະ. ອັນນີ້ຄືຕົວຢ່າງເດີເນາະ, ຈະມີສີຟ້າໃຫ້ວິທີການນຳໃຊ້ຂອງມັນຕາມທີ່ອາຈານເວົ້າເມື່ອກີ້ນີ້ແຫຼະເນາະ, ກໍຄື I ໄປກັບ am ສະເໝີເນາະ, you, we, they ແນ່ນອນໄປກັບ are ເນາະ, he, she, it ໄປກັບ is ແລ້ວກະ ມະລິ ໄປກັບ is, ຊິມ and ນິດ ໄປກັບ are ເນາະ, ມັນຈະເປັນສອງຄົນຂຶ້ນໄປເນາະ. ຕົວຢ່າງ I am a student ເນາະ, ແປວ່າຂ້ອຍເປັນນັກຮຽນເນາະ. ຄົນດຽວນີ້ແນ່ນອນຈະຕ້ອງໃສ່ກັບ am ເວົ້າເຖິງເຮົາເນາະ, I am. ແລະ ບັດນີ້ you are very beautiful ເນາະ, ແປວ່າເຈົ້າງາມຫຼາຍ. You are very beautiful. Are ນີ້ເຈົ້ານີ້ໄປກັບ you ຢູ່ແລ້ວເນາະ, you ໄປກັບ are ຢູ່ແລ້ວ ວ່າຊັ້ນຊະເນາະ. ແລ້ວກະ they ກໍ are, we ກໍ are ເນາະ. ແລ້ວ she is a good person ເນາະ, she is a good person ແປວ່າລາວຜູ້ຍິງນັ້ນລາວເປັນຄົນດີ ວ່າຊັ້ນຊະ, ເປັນຄົນດີ. Person ແປວ່າຄົນ, good ແປວ່າດີນະ, is ແປວ່າເປັນ, she ແປວ່າລາວ, ລາວເປັນຄົນດີນະ. ອັນນີ້ກໍຕ້ອງໃສ່ is ເພາະວ່າ verb he ປະທານ he, she ຕ້ອງໃສ່ is ນະ. ໂອເຄ ມະລິ is happy, ມະລິ is happy, ມະລິມີຄວາມສຸກ ສົມມຸດນະ. ອັນນີ້ມະລິແມ່ນເຂົາເອີ້ນວ່າປະທານເອກະພົດ ໝາຍຄວາມວ່າຊື່ໜຶ່ງຢ່າງໜຶ່ງຄົນນະ. ຖ້າເປັນຄົນແມ່ນມະລິ ແມ່ນຄົນ, is happy ຄືມະລິມີຄວາມສຸກ. ແລະ ບັດນີ້ ປະໂຫຍກຕໍ່ໄປ ຊິມ and ນິດ are friends ນະ, ຊິມ and ນິດ are friends ກໍຄືຊິມກັບນິດນະເປັນເພື່ອນກັນນະ. Friends ນີ້ແປວ່າເພື່ອນ, ອັນນີ້ is are ແປວ່າເປັນ, ເພາະວ່າມີສອງຄົນນີ້ ສອງຢ່າງຕ້ອງໃສ່ are ເນາະ, ສອງຢ່າງຂຶ້ນໄປແລ້ວມັນໃສ່ are, ສອງຄົນຂຶ້ນໄປມັນໃສ່ are ເນາະ. ອັນນີ້ຄືປະໂຫຍກ ບອກເລົ່າເດີ. ບາດນີ້ເຮົາຈະມາເບິ່ງກ່ຽວກັບປະໂຫຍກປະຕິເສດ. ເວລາເປັນປະໂຫຍກປະຕິເສດນະ ມີແຕ່ວ່າເຮົາຕື່ມ not ໃສ່ເນາະ, not ໃສ່ຫຼັງນີ້ແຫຼະ, ຕື່ມ not ນະ ກະກາຍເປັນ I am not a student ແປວ່າຂ້ອຍບໍ່ແມ່ນນັກຮຽນນະ. ແລະ ຕົວນີ້ຄືກັນ You are not very beautiful ກໍຄືເຈົ້ານີ້ບໍ່ງາມຫຼາຍນະ, ຈະໃຊ້ເປັນ not, are not. ອັນນີ້ຄືກັນ ຈະຕ້ອງເປັນ not ຈະກາຍເປັນ She is not a good person ແປວ່າລາວບໍ່ແມ່ນຄົນດີ. ແລະ ມາລິ is happy ນະ, ບາດນີ້ເຮົາຕື່ມ not ໃສ່ ຈະເປັນ is not happy. ມາລິ is not happy ແປວ່າມາລິນີ້ນະບໍ່ມີຄວາມສຸກນະ. ແລະ ບາດນີ້ Sim and Nit are ກະຕື່ມ not ຄືກັນ, ຕື່ມ not ໃສ່ຢູ່ຫຼັງ ຈະກາຍເປັນ are not friends ເນາະ. Sim and Nit are not friends ກໍຄື ຊິມກັບນິດນີ້ບໍ່ເປັນເພື່ອນເນາະ, ບໍ່ແມ່ນເພື່ອນກັນນະ. ການປະຕິເສດງ່າຍໆ ແລ້ວຕື່ມ not ໃສ່ທາງຫຼັງແລ້ວຈົບ. ອັນນີ້ຄືການປະໂຫຍກປະຕິເສດນະ. ບາດນີ້ເຮົາເບິ່ງປະໂຫຍກຄຳຖາມ. ທີນີ້ເຮົາຈະມາເບິ່ງກ່ຽວກັບການນຳໃຊ້ຂອງປະໂຫຍກຄຳຖາມ ວ່າຈະເຮັດແນວໃດນະ. ປະໂຫຍກຄຳຖາມນີ້ນະ, ທຸກຄັ້ງທີ່ເຮົາເຮັດປະໂຫຍກຄຳຖາມຂອງ present simple verb to be ນີ້ ຈະເອົາຄຳພວກນີ້ມາໃສ່ກ່ອນນະ, ກໍຄື am, are, is, are is ຕົວນີ້. ຈະໃສ່ຄຳພວກນີ້ມາໃສ່ກ່ອນປະໂຫຍກສະເໝີນະ. ເວລາທີ່ເຮົາເປັນປະໂຫຍກບອກເລົ່າເມື່ອກີ້ ເຮົາຈະເອົາ is, am, are ນີ້ມາຢູ່ຫຼັງ I, you, we, they, he, she, it ນະ. ບາດນີ້ຈະເອົາ is, am, are ມາຢູ່ກ່ອນນະ ປະໂຫຍກຄຳຖາມ. ໂອເຄ ຕົວຢ່າງ Am I a teacher? Am I a teacher? ແປວ່າ ຂ້ອຍເປັນນາຍຄູບໍນະ. ເວລາຕອບນີ້ຈະຕ້ອງຕອບວ່າ you ນະ, ຈະຕ້ອງເປັນ ຖ້າວ່າແມ່ນ ແມ່ນ yes you are, ບໍ່ແມ່ນລະແມ່ນ no you are not ເພາະວ່າເຮົາຖາມເຮົາ ແລະ ພວກເຈົ້າຕ້ອງຕອບວ່າ you ນະ. ໂອເຄ you are. ຕໍ່ໄປ Are you a student? Are you a student? ແປວ່າເຈົ້າເປັນນັກຮຽນບໍ? ອັນນີ້ແນ່ນອນເຮົາຈະຕ້ອງຕອບວ່າ yes I am. ຖ້າວ່າແມ່ນ ແມ່ນ yes I am ຂ້ອຍເປັນນັກຮຽນ. ຖ້າວ່າບໍ່ແມ່ນ ແມ່ນ no I am not. No I am not ແປວ່າບໍ່ແມ່ນນະ. ແລ້ວທີນີ້ Is he a good person? ນະ, ເຂົາຖາມເລື່ອງ he ເຂົາຖາມເລື່ອງ he ກໍຕ້ອງຕອບ he ນະ. Is he a good person? ລາວຜູ້ຊາຍນີ້ເປັນຄົນດີບໍ່? ເຮົາຕອບວ່າບໍ່ແມ່ນ ລະແມ່ນ no he is not. ຖ້າວ່າແມ່ນລະແມ່ນ yes he is. ຈະເປັນອັນນີ້ Are Sim and Nit friends? ເນາະ Are Sim and Nit friends? ກໍຄືຊິມກັບນິດນີ້ເປັນເພື່ອນກັນບໍ່? ຖ້າວ່າແມ່ນລະແມ່ນຕອບວ່າ ເພາະວ່າຊິມກັບນິດນີ້ເຮົາສາມາດແທນເປັນ they ໄດ້ນະ ຫຼາຍສອງຄົນ ຈະຕ້ອງເປັນ yes they are ຖ້າວ່າແມ່ນ yes they are. ຖ້າວ່າບໍ່ແມ່ນແມ່ນ no they are not ນະ ອັນນີ້ບໍ່ແມ່ນ. ແລ້ວທີນີ້ປະໂຫຍກສຸດທ້າຍ Is Mali happy? ນະ Is Mali happy? ກໍຄືມາລິນີ້ນະມີຄວາມສຸກບໍ່ນະ? ຖ້າວ່າມີ ຕ້ອງຕອບວ່າ ມາລິເປັນຜູ້ຍິງ ຕ້ອງຕອບວ່າ yes she is. ບໍ່ມີລະແມ່ນ no she is not. ອັນນີ້ຄືຫຼັກການຖາມຕອບຂອງ verb to be ເດີ. ງ່າຍໆເລີຍ ການນຳໃຊ້ຂອງ verb to be ນີ້ ມີແຕ່ວ່າທຸກຄົນພະຍາຍາມເບິ່ງແຕ່ຕົ້ນຈົນຈົບ ລະແມ່ນທຸກຄົນສາມາດເຮັດປະໂຫຍກກ່ຽວກັບ verb to be ໄດ້ ສາມາດນຳໃຊ້ມັນໄດ້ເລີຍເນາະ. ສະອານາ ທວນຄືນນຳກັນເນາະ verb to be ນີ້ເຂົາເອີ້ນວ່າເປັນຢູ່ຄືແມ່ນເນາະ. ແລ້ວບາດນີ້ເວລາໃສ່ປະໂຫຍກເນາະ ໜຶ່ງແມ່ນໃສ່ໜ້າຄຳນາມ ບໍ່ວ່າຈະເປັນການເອີ້ນຊື່ຕ່າງໆ ບໍ່ວ່າຈະເປັນເອີ້ນຊື່ອາຊີບ ຫຼືວ່າເປັນເອີ້ນຊື່ຄົນສັດຕ່າງໆ ຈະຕ້ອງໄປໃສ່ໜ້າຄຳນາມ ຫຼືເນາະ. ໜ້າ adjective ກໍຄືຄວາມຮູ້ສຶກ ຄືຄຳວ່າ happy ນີ້ເປັນ adjective ຈະເປັນໜ້າ adjective. ຕົວຢ່າງວ່າ I am cooking ນີ້ຈະຕ້ອງໃສ່ຢູ່ກັບ verb ing ສະເໝີ ກໍຄືມັນຈະຢູ່ສາມຫຼັກການ. ຕົວນີ້ກ່ຽວກັບການໃຊ້ຂອງ verb to be ກໍຄືຈົບພຽງເທົ່ານີ້ແລ້ວ. ມີແຕ່ວ່າທຸກຄົນພະຍາຍາມກົດຕິດຕາມ ແລ້ວກະກົດໄລກົດແຊໃຫ້ອາຈານແດ່. ແລະເນາະ ສຳລັບຜູ້ໃດທີ່ວ່າຢາກຮຽນພາສາອັງກິດອອນລາຍນຳອາຈານ ອາຈານຍິນດີຕ້ອນຮັບເດີ. ຄືປັດຈຸບັນນີ້ອາຈານກຳລັງຮັບສະໝັກຫ້ອງລະດັບກາງເນາະ ໝາຍຄວາມວ່າທຸກຄົນທີ່ວ່າມີພື້ນຖານໄດ້ແລ້ວ ເຂົ້າໃຈພາສາອັງກິດໄດ້ແລ້ວ ອ່ານພາສາອັງກິດໄດ້ ເວົ້າພາສາອັງກິດໄດ້ເລັກໆນ້ອຍໆແລ້ວ ແລ້ວກະສື່ສານພາສາອັງກິດໄດ້ ເຮັດ grammar ພາສາອັງກິດໄດ້ເລັກໆນ້ອຍໆແລ້ວ ອາຈານກະຍິນດີຕ້ອນຮັບເນາະ. ຈະເປັນການຮຽນຄອດໂຕນີ້ ອາຈານຈະສອນໄວຍາກອນ ສອນສ້າງປະໂຫຍກເນາະ ແລ້ວກະຈະສອນວິທີເວົ້າສົນທະນາໃຊ້ຊີວິດປະຈຳວັນ ແລ້ວກະສອນອ່ານ ສອນແປ ສອນຂຽນ ທຸກຢ່າງແຫຼະທີ່ເປັນທັກສະການຮຽນພາສາອັງກິດເນາະ. ສີ່ທັກສະ ເວົ້າ ຟັງ ຂຽນ ອ່ານ ສີ່ທັກສະນີ້ໄດ້ຮຽນໝົດ ແລ້ວກະໄວຍາກອນເນາະ. ແລ້ວສຳລັບຄ່າຮຽນ ອາຈານຈະໄລ່ເປັນເທີມ 3 ເດືອນ ໃນໜຶ່ງເທີມອາຈານໃຫ້ຢູ່ໃນລາຄາ 1 ລ້ານກີບ ໄດ້ຮຽນ 3 ເດືອນ ຈະຮຽນແມ່ນວັນຈັນຫາວັນສຸກ ເວລາ 8 ຫາ 9 ໂມງຕອນແລງເດີ. ຜູ້ໃດວ່າງໂມງນີ້ລະແມ່ນສາມາດທັກຫາອາຈານ ມາຮຽນນຳອາຈານໄດ້ ອາຈານຍິນດີຕ້ອນຮັບເດີ. ໂອເຄ ເຈີກັນ ຂອບໃຈ ບາຍບາຍ.